ກັນແບບຄືຊິບໍ່ໄດ້ ຄິດແບບນີ້. ຄິດວ່າເພິ່ນມາເວົ້າຊື່ໆຕິນະ ຫຼືວ່າແນວໃດ? ກໍແບບກໍຍັງບໍ່ຮູ້ວ່າເພິ່ນຊິເວົ້າຊື່ໆ ແຕ່ແບບວ່າມີຫຼືບໍ່ມີ ແບບເຮົາກໍແບບບໍ່ຢາກຫວັງກ່ອນຈັ່ງຊີ້ນະ ແບບ ອໍ ບໍ່ຢາກຫວັງກ່ອນ. ໂດຍ. ຢ້ານແບບວ່າຫວັງໄປຫຼາຍເດ້ ຢ້ານມັນອັນນີ້ ແມ່ນບໍ່? ໂດຍ. ເພາະວ່າແບບເຮົາກະຢູ່ແບບນີ້ດົນແລ້ວ ແບບມັນກະຊິນແດ່ ແຕ່ຖ້າເພິ່ນຢາກຊື້ໃຫ້ກະຖືວ່າຂອບຄຸນຂອບໃຈເພິ່ນ ໂດຍ ທາງຜູ້ໃຫຍ່ໃຈດີ ຂອບຄຸນຂອບໃຈເພິ່ນເນາະນາງເນາະ. ໂດຍ. ເວົ້າງ່າຍໆກໍຄືທາງອັນວ່າຂອງທີມງານນີ້ພີ່ນ້ອງເນາະ ໂດຍ ສ່ວນຫຼາຍຄັນເພິ່ນຢາກຊ່ອຍ ເພິ່ນຊິເວົ້າບໍ່ຄ່ອຍຫຼາຍ ເວົ້າງ່າຍຊະ ເພິ່ນຢາກຊ່ອຍ ເພິ່ນມີຊິຝາກເງິນມາ ແລ້ວເພິ່ນວ່າ ໄປແຈ້ງຂ່າວດີນ້ອງເດີ ໂດຍ ສົມທົບຄົນລະເທົ່ານັ້ນເທົ່ານີ້ ຄົນລະ 10 ລ້ານ 5 ລ້ານ ໂດຍ ໃຫ້ມັນພໍແລ້ວ ເຮົາກໍຊື້ດິນດອນຕອນຫຍ້າໄວ້ ແລ້ວກໍທີ່ເຫຼືອກໍເຮັດແນວອື່ນຕໍ່ຊີ້ນະນາງ. ໂດຍ. ສ່ວນຫຼາຍຊິເປັນແບບນັ້ນນະ ສ່ວນຫຼາຍ ໂດຍ. ເພິ່ນເວົ້າຫຼາຍນີ້ ສ່ວນຫຼາຍລຸງພໍ່ມາຫຼາຍນີ້ ສ່ວນຫຼາຍບໍ່ຄ່ອຍເປັນຈິງ ເວົ້າໄປຊື່ ຖາມໄປເລື້ອຍໆ ແລ້ວກໍບໍ່ເຄີຍແບບວ່າ ສຸດທ້າຍແລ້ວກໍປ່ຽນໃຈວ່າ ບໍ່ເອົາໝ່ອງນັ້ນໝ່ອງນີ້ ປ່ຽນໄປປ່ຽນຫັ້ນໄດ້ນີ້ ກໍ ໂດຍ. ວຽນໄປວຽນມາແລ້ວກໍບໍ່ຊ່ອຍຊີ້ນະ. ໂດຍ. ມັນແບບວ່າ ມັນກໍເລີຍແບບວ່າບໍ່ຢາກໃຫ້ເຈົ້າຫວັງຫຼາຍ. ໂດຍ. ຫວັງຫຼາຍຢ້ານມັນຜິດຫວັງ ຄັນວ່າເພິ່ນຢາກຊ່ອຍນີ້ ໂດຍ ເພິ່ນຕ້ອງໂອນເງິນມາແລ້ວ ຢ່າງຂີ້ລ້າຍກໍຕ້ອງແບບ 20 30 ລ້ານ ເພິ່ນມາລອງເບິ່ງກ່ອນວ່າເຮົາຊິມາແຈ້ງອີ່ຫຼີບໍ່ ໂດຍ. ໂນ່ນນີ້ນັ້ນນະ ວ່າເງິນຮອດແທ້ບໍ່ ອີ່ຫຍັງຊີ້ນະນາງ. ໂດຍ. ແຕ່ວ່າບາງເທື່ອແຫຼະເພິ່ນແບບ ສ່ວນຫຼາຍຈະເປັນຄົນເວົ້າຫຼາຍ ສ່ວນຫຼາຍຊິບໍ່ຄ່ອຍຊິຝາກມາຊ່ອຍ. ໂດຍ. ເພາະວ່າເພິ່ນເວົ້າທັງບ່າວຕູນ ມື້ນັ້ນກໍເວົ້າກັບບ່າວຕູນ ເວົ້າດິບດີນະ ເວົ້າກັບບ່າວຕູນກໍເວົ້າຄືຊິຝາກມາ ຂໍໄປແລ້ວບັດປ່ຽນໃຈ ເວົ້າກັບໄປກັບມາແລ້ວ ເວົ້າຍາວຊີ້ນະເນາະ. ໂດຍ. ບ່າວຕູນກໍເລີຍຄິດວ່າ ໂອ້ຍ ບໍ່ໜ້າຈະແມ່ນດອກລຸງເອີຍ ວ່າຊັ້ນວ່າ ກໍເລີຍບໍ່ກ້າມາເວົ້າຫຍັງຫຼາຍ. ໂດຍ. ຢ້ານເວົ້າຫັ້ນແຫຼະ ບໍ່ແມ່ນຫຍັງດອກເນາະ ໃຜກໍມີຄວາມຫວັງເບິດຫັ້ນແຫຼະ. ໂດຍ. ຄັນເວົ້າແລ້ວມັນກໍຕ້ອງຫວັງຄົນນະ ແມ່ນບໍ່ເນາະ? ໂດຍ. ເຖິງເວົ້າ ເຖິງແບບເຮົາຊິບໍ່ໄດ້ຫວັງໃຫຍ່ ແຕ່ເຮົາກໍຕ້ອງຫວັງ ແມ່ນ ເລັກນ້ອຍ ກໍຕ້ອງມີຄວາມຫວັງ ແບບວ່າ ໂດຍ ເຮັດໃຫ້ເຮົາພໍດີ ໂດຍ ຄິດນຳຫັ້ນນະ ພີ່ນ້ອງເອີຍ ໂດຍ ພໍດີນອນບໍ່ຫຼັບນີ້ນະ ແບບ ໂດຍ ສະຫຼຸບແລ້ວເພິ່ນຊິຊື້ໃຫ້ເຮົາບໍ່ ຫຼືເພິ່ນຊິບໍ່ຊື້ບໍ່? ໂດຍ ເອົາ ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີເນາະ ໄດ້ຫຍັງມາເຮີ້ຍ? ໝາກຕອງ. ໝາກຕ້ອງ. ໂດຍ. ພາສາລາວຕົວເອີ້ນໝາກຕ້ອງ ບ້ານເຈົ້າເອີ້ນໝາກຕ້ອງຄືກັນບໍ່? ຄືກັນ. ພາສາຊົນເຜົ່ານີ້ໄດ໋? ໂດຍ ເຂົາເອີ້ນວ່າໝາກຕ້ອງຄືກັນ ແຕ່ກໍບໍ່ຮູ້ຄືກັນ ແຕ່ປົກກະຕິເຂົາຊິເອີ້ນວ່າໝາກຕ້ອງ. ເອົາໝາກຕ້ອງ. ໂດຍ. ໂອ້ ເອີ້ນຄືກັນເລີຍ. ໂດຍ. ຫົວແຕ່ເລີກວຽກ. ໂດຍ. ໄດ້ຫຍັງມາສູ່ແມ່ກິນມື້ນີ້? ບໍ່ມີ. ບໍ່ມີ? ອໍ ລືມຊື້ໃຫ້ແມ່ ແມ່ບອກວ່າໃຫ້ຊື້ຢານາງ ເຂົາຊິແກງໜໍ່ໄມ້. ຊື້ຢານາງມາແກງໜໍ່ໄມ້. ໂດຍ. ໂອ້ ບໍ່ຈະບອກໄດ້ວ່າກິນອາບັງອີກບໍ່ນີ້ນະ? ແມ່ນ. ພໍແຕ່ອາບັງແທ້ວະ. ບຸນບ້ານດົງ ມື້ນີ້ບໍ່ໄດ້ໄປຫຼິ້ນບຸນບ້ານດົງບໍ່? ບໍ່ຮູ້ຄືກັນ ຄັນແບບມີໝູ່ແບບຄົນຢູ່ບ້ານນີ້ ຄັນໝູ່ມາເອົາກໍໄປ. ອໍ ໝູ່ຢູ່ບ້ານນີ້ເນາະ. ໂດຍ. ມີໝູ່ຈັກຄົນ? ຫຼາຍ. ຫຼາຍຄົນ. ໂດຍ. ຢູ່ບ້ານດອນແດງກໍມີບໍ່? ມີ. ໃຜຢູ່ບ້ານດອນແດງໝູ່ໂຕ? ມອມ. ໄອ້ມອມ. ໂດຍ. ໂດຍ ໂດຍ ເພິ່ນບອກວ່າ ໂອ້ ມື້ແລງນີ້ຊິໄປຫຼິ້ນບຸນເດີລຸງເດີ ວ່າຊັ້ນວ່າ ເພິ່ນຊວນຢູ່ເດ້ ເພິ່ນວ່າຊິໄປຊວນມອມພໍດີ ວ່າຊັ້ນວ່າ ຈັກໜ້ອຍມອມກໍມາຊວນເດ້ນີ້ເນາະ. ອໍ ຮູ້ຈັກກັນຢູ່ກັບມອມເນາະ? ຮູ້ຈັກ ແຕ່ແບບບໍ່ຄ່ອຍໄດ້ໄປບຸນນຳກັນຫຼາຍ. ຢູ່ຝາງພຸ້ນເດ້. ໂດຍ ໂດຍ ເວົ້າງ່າຍໆ ກໍສ່ວນຫຼາຍກໍບໍ່ໄດ້ຄ່ອຍໄປນຳກັນປານໃດ. ໂດຍ. ອໍ ເວລາໄປຫຼິ້ນຈັ່ງຊີ້ ເວລາໄປຄົວເພິ່ນກະຊິໄປນຳຢູ່. ໂດຍ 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 ກໍຊິໄປນຳ. ອ່ະ ໜີບໄມໃຫ້ແດ່ລະ. ປ້າ ຟ້າວມາເລີຍເດ້ພີ່ນ້ອງເອີຍ ຝົນຕົກມື້ນີ້ ຢ້ານວ່ານ້ອງເພິ່ນຄາວຽກຢູ່ບໍ່? ຍັງນຶກວ່າລູກຄ້າຫຼາຍມື້ນີ້ ລູກຄ້າບໍ່ຄ່ອຍຫຼາຍບໍ່ນາງ? ໂດຍ. ລູກຄ້າບໍ່ຄ່ອຍມີປານໃດມື້ນີ້ເນາະ. ໂດຍ ແຕ່ເຊົ້າອະມັນມີ ແຕ່ຕອນທ່ຽງນີ້ບໍ່ຄ່ອຍມີຫຼາຍປານໃດ. ເລີ່ມຈາງໆໄປແລ້ວ. ໂດຍ. ໂດຍ ຊິຂຶ້ນໄປແຕ່ງກິນບໍ່ ຫຼືວ່າແນວໃດ? ແມ່ແຕ່ງແລ້ວບໍ່ ຫຼືວ່າແນວໃດ? ຍັງບໍ່ຮູ້. ຍັງບໍ່ຮູ້ຄືກັນ. ໂດຍ ຍັງບໍ່ທັນໄດ້ຂຶ້ນເຮືອນ. ເພິ່ນໂທບອກແລ້ວບໍ່ວ່າໃຫ້ຊື້ໃບຢານາງມາ? ບໍ່ ແມ່ບອກແຕ່ເຊົ້າ. ລາວບອກແຕ່ມື້ເຊົ້າ. ໂດຍ. ເວົ້າງ່າຍໆກໍຄືຕູ້ແມ່ລາວບໍ່ມີໂທລະສັບ. ໂດຍ. ຄັນໄປລະຄືສັ່ງເອົາເນາະ. ໂດຍ. ສັ່ງຄວາມເອົາວ່າໃຫ້ຊື້ນັ້ນຊື້ນີ້ມາ. ໂດຍ. ໂອ້ ມັນຄືມືດແທ້ພີ່ນ້ອງເອີຍເນາະ ຂໍອະນຸຍາດກ່ອນ. ແຕ່ຂ້ອຍບໍ່ມີ ມີຢານາງ. ແມ່ຕູ້ ແມ່ຕົ້ມໃບ ໜໍ່ໄມ້ຖ້າ. ໂດຍ. ແຕ່ວ່າບໍ່ມີໃບຢານາງ. ໂດຍ. ບໍ່ມີໃບຢານາງກໍແກງໃສ່ໃບໝາກເຜັດກໍໄດ້ລະມັ້ງ. ມີບໍ່ໃບໝາກເຜັດ? ໄດ້ ມີ. ບໍ່ ມີບໍ່ແນວໃສ່? ຜັກເນົ່າມີບໍ່? ມີ. ຜັກເນົ່າຢູ່ນຳລົດວ່າຈັນຫັ້ນ ລຸງປິດມາແຕ່ອັນບ້ານອັນນັ້ນມື້ກີ້ນີ້ ພີ່ນ້ອງເອີຍ. ໂດຍ. ອໍ ລາວຕົ້ມໜໍ່ໄມ້ຖ້າ. ໂດຍ. ບໍ່ໄດ້ໜຶ້ງເຂົ້າແລງບໍ່ນາງ? ເບິ່ງກ່ອນ. ສ່ວນຫຼາຍໄດ້ໜຶ້ງບໍ່ ຫຼືວ່າບໍ່ໄດ້ໜຶ້ງ? ສ່ວນຫຼາຍບາງ ແບບ ກໍບໍ່ຮູ້ຄືກັນ ແບບປົນໄປປົນມາຈັ່ງຊີ້. ບາງມື້ແມ່ໜຶ້ງແລ້ວ ກໍຖືວ່າແລ້ວກິນເລີຍ. ອໍ ຄັນແມ່ບໍ່ທັນໄດ້ໜຶ້ງ ກໍເມືອກໍໜຶ້ງ. ຄັນສົມມຸດວ່າແມ່ເຈົ້າໜຶ້ງແລ້ວກໍບໍ່ໄດ້ໜຶ້ງເນາະ. ໂດຍ. ຄັນໜຶ້ງແຕ່ເຊົ້າແລ້ວ ຄັນເຂົ້າເຫຼືອຫຼາຍນີ້ກໍໄດ້ໜຶ້ງຢູ່ບໍ່ນ້ອງ ຫຼືວ່າບໍ່ໄດ້ໜຶ້ງເລີຍ? ອຸ່ນແຕ່ເຂົ້າເຊົ້າ. ອຸ່ນແຕ່ເຂົ້າເຊົ້າ. ໂດຍ. ບໍ່ແມ່ນອຸ່ນແຕ່ເຂົ້າເຊົ້າ ໜຶ້ງແຕ່ເຂົ້າເຊົ້າ ເຂົາເອີ້ນນັ້ນນະ. ໂອ້ຍເນາະ ເວົ້າສະຫຼັບກັນ. ໂດຍ. ດຽວພີ່ນ້ອງ FC ຊິວ່າແຫງນເບິ່ງອັນວ່ານີ້ແຫຼະ. ຫົວແຕ່ເລີກວຽກເລີຍເນາະ ປອບເນາະ. ໂດຍ. ເມື່ອຍບໍ່ນາງ ເຮັດວຽກເມື່ອຍບໍ່? ບໍ່ຄ່ອຍເມື່ອຍປານໃດ. ອັນນີ້ໃຜຊື້ມານີ້ນະ? ມັນຄືສຸກແລ້ວວ່າບ້ານເພິ່ນວ່າ. ໂດຍ. ບໍ່ ຂ້ອຍກິນແລ້ວ ກິນເອົາໄປ. ບໍ່ເປັນຫຍັງ ໄວ້ໃຫ້ເຈົ້າກິນຊະ. ບໍ່ເປັນຫຍັງ. ກິນແລ້ວ. ຫຶ? ກິນ. ເອົາ ສະບາຍດີເດີ ພີ່ນ້ອງເອີຍ ອີກຮອບໜຶ່ງເນາະ ເພາະວ່າມື້ບໍ່ເຫັນໜ້າເມື່ອກີ້ນີ້. ອ້າຍມາດົນແລ້ວບໍ່? ມາຢູ່ນີ້ດົນແລ້ວ. ມາຢືນຄຸຍກັບພໍ່ລັກຢູ່ຫັ້ນ ຢູ່ອັນວ່າ ໂດຍ ເດີນທາງຂຶ້ນມາຫັ້ນ. ໂດຍ. ນັດກັນໄປອັນວ່າ ຫຼິ້ນຢູ່ເຮືອນ. ໂດຍ. ມື້ນີ້ບຸນບ້ານກໍເລີຍອັນວ່າຊວນໝູ່ໄປຫຼິ້ນນຳ ກັບເຂົາ. ເຮືອນເຂົາບໍ່? ເຮືອນໃຜ? ເຮືອນລຸງນີ້ແຫຼະ. ເຮືອນລຸງບໍ່? ໂດຍ. ເອົາ ລຸງຢູ່ບ້ານໃດ? ຢູ່ບ້ານດົງ. ແມ່ນບໍ່? ແມ່ນ. ຄິດວ່າລຸງຢູ່ບ້ານໂຈເບົາບຸນຫັ້ນ. ກໍຢູ່ບ້ານດຽວກັນ ແຕ່ເຮົາມາເຊົ່າຢູ່ຫັ້ນ. ເຊົ່າເຮືອນຢູ່ຫັ້ນ. ເອົ້າ ໂດຍ ເຊົ່າເຮືອນຢູ່ຫັ້ນ ເພິ່ນກໍຈົດຫຍັງເຂົ້າໄປເບິດແຫຼະ. ໂຊດເຊົ່າເປັນປີເປັນປີ ເພິ່ນກໍຕ້ອງຈົດຢູ່ ເຂົ້າໄປບ້ານດົງ. ໂດຍ ຕ້ອງເສຍຄ່າປະກັນໄພ ຄ່າອີ່ຫຍັງຢູ່ຫັ້ນເບິດເລີຍ. ໂດຍ. ມາເຊົ່າເປັນປີໄວ້ ກໍສ່ຳເປັນຄົນບ້ານດົງຫັ້ນແຫຼະ ແຕ່ວ່າຍັງບໍ່ໄດ້ຍ້າຍສຳມະໂນຄົວຂຶ້ນມາຊື່. ໂດຍ. ມາເຊົ່າຢູ່ຫັ້ນປີຕໍ່ປີຫັ້ນນະ. ໂດຍ. ແຕ່ວ່າຊິຊວນເພິ່ນໄປຫຼິ້ນຢູ່ເຮືອນ. ໂດຍ. ພໍດີວ່າບຸນບ້ານມື້ນີ້ກໍເລີຍວ່າຊິໄປນັ່ງຫຼິ້ນນັ່ງກິນຢູ່ຫັ້ນ ວ່າຊິຊວນເຂົາ ພໍ່ລັກ ແລ້ວກໍພໍ່ລອຍ. ໂຕຮູ້ຈັກບໍ່ ພໍ່ລັກ ພໍ່ລອຍ? ຮູ້ ຄົນບ້ານດຽວກັນ. ຮູ້ເນາະ. ໂດຍ. ກໍເລີຍຮູ້ຈັກກັນ ກໍເລີຍວ່າຊິຊວນເພິ່ນໄປຫຼິ້ນຢູ່ຫັ້ນ ກັບເຂົາອາຕອງແດ່ ຫຼາຍຄົນແດ່ ສະມາຍຫຼາຍຄົນແດ່. ໂດຍ. ໄປນັ່ງຫຼິ້ນຢູ່ຫັ້ນ. ພໍດີວ່າມື້ຄືວານນີ້ ໂອ້ ເປັນໄຂ້ພີ່ນ້ອງເອີຍ ເມືອຮອດເຮືອນມື້ຄືນນີ້ປະມານ 7 ໂມງ ນັອກເລີຍ. ມື້ວານນີ້ກິນຢາ ບ່າວຈັນເອົາຢາໃຫ້ ແລ້ວກໍບ່າວບຸນ ບໍ່ແມ່ນ ບ່າວບຸນມັນປ່າ ເອົາ ໂດຍ ເອົາໃຫ້ ແລ້ວກໍກິນ ແລ້ວກໍນອນເລີຍ. ລົດກໍບໍ່ໄດ້ເກັບ ຫຍັງກໍບໍ່ໄດ້ເອົາໄວ້ເລີຍມື້ຄືນ. ໂດຍ. ຕື່ນມາຍັງດີເທົ່າວ່າຄົນບໍ່ເອົາໄປ. ແມ່ນ. ເອົາໄວ້ຂ້າງນອກພ້ອມໃດ໋ ດຽວນີ້ບໍ່ໄດ້ໄວ້ຂ້າງໃນເດ້. ເອົາ ຄົນບຸນຫຼາຍ ບໍ່ມີໃຜຢາກລັກດອກ. ກໍບໍ່ແນ່. ຮະ? ມື້ໃດມື້ໜຶ່ງຫັ້ນ ບໍ່ຮູ້ຄືກັນ. ເຫ່ຍເລີຍເນາະເຮີ້ຍເນາະ. ໂດຍ. ຕື່ນມາແລ້ວບໍ່ເຫັນລົດ. ຄືອັນປັອບໄປເຮັດວຽກແບບນີ້ນີ້ ເພິ່ນບໍ່ໄດ້ໃຫ້ເປັນລາຍວັນບໍ່ນະ? ເພິ່ນບໍ່ໄດ້ໄລ່ເປັນລາຍວັນບໍ່? ກໍບໍ່ຮູ້ນຳເພິ່ນຄືກັນ ກໍເພິ່ນແບບມື້ໃດເຮົາຂາດເພິ່ນກໍຊິຕັດອອກຈັ່ງຊີ້. ມື້ໃດເຮົາຂາດວຽກເພິ່ນກໍຕັດອອກ. ໂດຍ. ຍົກຕົວຢ່າງຢ່າງມື້ວານນີ້ເພິ່ນຢຸດໃຫ້ນີ້ ຄືເພິ່ນບໍ່ໄດ້ຕັດນຳມື້ວານເນາະ? ຕັດ. ຕັດຈັ່ງໃດ ມື້ວານເປັນວັນແຮງງານສາກົນ ບໍ່ກ່ຽວ. ມື້ວານນີ້ເພິ່ນຢຸດທົ່ວປະເທດທົ່ວໂລກ. ອີ່ຫຼີບໍ່? ເອົ້າ ແທ້. ຫາກໍຮູ້ເດ້. ເອົາ ມື້ວານວັນທີ 1 ພຶດສະພາຄົມ ວັນແຮງງານແຫ່ງຊາດ. ອໍ. ຮ້ານໂຕບໍ່ໄດ້ເປີດເອົາມື້ວານ? ເປີດ. ເອົາ ຮ້ານໂຕຄືເປີດ? ບໍ່ຮູ້. ຮ້ານອື່ນປິດໝົດເລີຍບໍ່ ຢູ່ບ້ານດົງ? ປິດເບິດ. ກໍເວົ້າງ່າຍວ່າມັນເປັນວັນແຮງງານ ວັນແຮງງານນີ້ຄືເຂົາເຈົ້າຕ້ອງໃຫ້ຄົນງານນີ້ຢຸດທົ່ວປະເທດ ທົ່ວໂລກ ໃນໂລກໃບນີ້ນີ້ ໃຜເປັນຄົນງານກໍຕ້ອງຢຸດຊີ້ນະ. ຫາກໍຮູ້ເດ້. ເອົາ ວັນທີ 1 ພຶດສະພາ ວັນແຮງງານແຫ່ງຊາດ. ປົກກະຕິລະບໍ່ເຄີຍຮູ້ ເຮັດຕະຫຼອດ. ມັນກໍມີມື້ດຽວແຫຼະທີ່ມັນອັນວ່ານີ້ ແຕ່ຫວຍແຕ່ເລກແຕ່ຫຍັງທຸກຢ່າງເພິ່ນກໍຍັງບໍ່ອອກມື້ວານນີ້ນະ. ໂດຍ. ເດືອນ 5 ວັນທີ 1 ຢຸດ. ແມ່ນ ເດືອນ 5 ວັນທີ 1 ຄູ່ປີ. ສູ່ປີ. ໂດຍ. ທຸກປີ. ໂດຍ. ເດືອນ 5 ພຶດສະພາຄົມ ເດືອນພຶດສະພາຄົມ. ແຄ່ເດືອນໜ້າ 1 ພຶດສະພາ. ຄັນຫົວໜ້າບອກວ່າໃຫ້ໄປເຮັດວຽກ ຫົວໜ້າບໍ່ຮູ້ຕິ ຕາມຫົວໜ້າ. ຈັ່ງວ່າເດີ ອັນນີ້ເດີ ຈັ່ງວ່າ ເຮົາກໍບໍ່ຮູ້. ທີ່ຈິງນີ້ຕາມກົດໝາຍນີ້ເພິ່ນໃຫ້ຢຸດເບິດສູ່ຄົນ ຄົນງານ. ໂດຍ. ຢູ່ບ້ານສະແລວມື້ວານນີ້ລຸງຊິໄປສັ່ງປູນ ລູກນ້ອງລາວບໍ່ໄດ້ມາຈັກຄົນເລີຍ ລາວບອກວ່າວັນແຮງງານລາວເຮັດວຽກບໍ່ໄດ້ ລາວວ່າເພິ່ນໃຫ້ຢຸດກໍຕ້ອງຢຸດຕາມເພິ່ນ ລາວວ່າ ອັນທາງອ້າຍ ອັນວ່າຜູ້ເພິ່ນຂາຍປູນຫັ້ນແຫຼະ ພີ່ນ້ອງເອີຍເນາະ. ຕ່ໂຮງງານຂ້ອຍເຮັດເຂົາບໍ່ໄດ້ຢຸດເລີຍ. ໝາຍຄວາມວ່າເພິ່ນວ່າບໍ່ໄດ້ອັນນີ້ຊັ້ນເນາະ. ໂດຍ. ກໍເລີຍວ່າໄດ້ໄປມື້ວານ. ບໍ່ໄດ້ໄປ. ມື້ວານບໍ່ໄດ້ໄປ. ໂດຍ. ຂໍຢຸດບໍ່ມື້ວານ? ໂດຍ. ອີເດົາແທ້ວ່າ ມີຂ່າວດີຫຍັງນະ? ຍັງ. ຍັງບໍ່ມີຂ່າວດີຫຍັງເລີຍ? ໂດຍ. ບໍ່ໄດ້ຝົງໄດ້ຝັນຫຍັງເລີຍບໍ່? ຮະ? ຫຼັບປຸຍເລີຍ. ຫຼັບປຸຍເລີຍ? ໂດຍ. ບໍ່ໄດ້ຝັນວ່າໃຜຊິມີມາແຈ້ງຂ່າວດົງຂ່າວດີ ບໍ່ມີເລີຍ? ບໍ່ມີ. ບໍ່ໄດ້ຝັນໄດ້ສິ່ງຂອງ ໄດ້ນັ້ນໄດ້ນີ້ບໍ່? ບໍ່ໄດ້ບໍ່? ບໍ່ໄດ້ຝັນບໍ່? ເອົາແລ້ວໝໍນີ້ ບໍ່ມີຫຍັງເລີຍ. ເວົ້າແທ້ບໍ່? ອີ່ຫຼີ. ບໍ່ ໂອ້ຍເນາະ ກຳລັງເດີຊັ້ນນະ ບໍ່ໄດ້ຝັນເລີຍ? ບໍ່ໄດ້ຝັນ. ເອົາ ບໍ່ຝັນກໍລໍຕໍ່ໄປຊັ້ນນະ ມັນຕ້ອງຝັນຕ້ອງຫຍັງແດ່ແມ້ ເຫັນວ່າກໍໄດ້. ຝັນວ່າມີຜູ້ບ່າວມາຄ້າງສາຍນຳ. ຮະ? ຝັນວ່າຫຍັງນະ? ຝັນວ່າໂທຫາຜູ້ບ່າວ ຈັກປະມານນັ້ນ ກໍຍັງບໍ່ຮູ້ຄືກັນ ແລ້ວກໍເພີນອນປະມານນີ້ ແລ້ວກໍ ຝັນວ່າມີຜູ້ບ່າວມານອນນຳຂ້າງຊ້າຍ. ໂດຍ ຂາຊ້າຍ ນອນຂາຊ້າຍ ໂທລະສັບ. ອໍ ຝັນວ່າມີຜູ້ບ່າວໂທມາຫຼິ້ນນຳ. ໂດຍ ແລ້ວກໍເພີແບບນອນເລີຍ ບໍ່ຮູ້. ອໍ ປະມານນັ້ນ ຝັນ ຄວາມຝັນນະບໍ່? ຄວາມຝັນ. ຈັກສ່ຳໃດພີ່ນ້ອງເອີຍ. ຕື່ນເຊົ້າມາ ເອົ້າ ບໍ່ເຫັນໃຜໂທມາ. ຝັນວ່າຜູ້ບ່າວໂທມາຄ້າງສາຍໄວ້ວ່າຊັ້ນ. ໂອ້ຍ ອັນຝັນບໍ່ໄດ້ເປັນຕາຊິມີຂ່າວດົງຂ່າວດີອີ່ຫຍັງເລີຍ ຝັນໄປທົ່ວທີບທົ່ວແດນ. ໂດຍ ໂດຍ ບໍ່ໄດ້ຝັນວ່າມີຄົນເອົານັ້ນມານີ້ມາໃຫ້ເນາະ? ບໍ່ມີເນາະ? ບໍ່ມີ. ໂດຍ ໂດຍ ຄັນສົມມຸດວ່າເຮົາຊື້ດິນຊື້ດອນນີ້ ເພິ່ນຊິຂາຍໃຫ້ໝ່ອງໃດນາງ? ຂໍອະນຸຍາດຖາມ ແຕ່ໃສຮອດໃສໜ້ອຍ? ຍັງບໍ່ຮູ້ຄືກັນ. ໂດຍ. ບໍ່ ອັນກົກອັນມາໄມ້ໃຫຍ່ໆ ກົກຫຍັງນາງນະບໍ່? ຫຶ? ກົກໄມ້ໃຫຍ່ໆນັ້ນກົກຫຍັງນະ? ໄມ້ດູ່ບໍ່? ກົກດູ່ບໍ່? ອັນຂຸມຫ້ອງນ້ຳນີ້ ຂຸມຫ້ອງນ້ຳໃຜຊະຂຸດນີ້ນະ? ຂອງນ້າບ່າວ. ຂອງນ້າບ່າວເຈົ້າ? ໂດຍ. ໂດຍ ຄັນສົມມຸດວ່າເພິ່ນມີເງິນແຫຼະ ເພິ່ນຊິຂາຍບໍ່ໝ່ອງເຮືອນເຈົ້ານີ້? ມາພີ້ ເລາະມາທາງນີ້ ດູແນວໃດ? ກະໄດ້ຍິນເພິ່ນບອກວ່າເພິ່ນຊິຂາຍ ແຕ່ແບບອັນນັ້ນແບບເຂົາບອກວ່າບໍ່ຢາກຊື້ດິນຕອນນີ້ແລ້ວຕິ. ໃຜວ່າ? ທາງບ່າວບຸນສາລະວັນມາແຈ້ງເດ້ວ່າເຂົາບໍ່ເອົາແລ້ວ. ເອົາ ບໍ່ເອົາຕອນນີ້ ເພິ່ນຊິໄປເອົາຕອນໃດຊະ? ຍັງບໍ່ຮູ້ ກໍບໍ່ຮູ້ຄືກັນ. ຖືວ່າຢຸດ ເຂົາບໍ່ໄດ້ເອົາແລ້ວ. ຄືຜູ້ໃຫຍ່ເພິ່ນນະຝາກເງິນມາແລ້ວບໍ່ນາງ ຫຼືວ່າຍັງບໍ່ທັນໄດ້ຝາກ? ຫຶ ຍັງ. ຍັງບໍ່ທັນໄດ້ຝາກ. ໂດຍ. ແຕ່ເພິ່ນບໍ່ຢາກໄດ້ດິນຕອນນີ້. ໂດຍ. ໂອ້ຍເນາະ ມັນຄືຢູ່ບໍ່ລະ? ຢ້ານມັນບໍ່ຄືນະ ລຸງວ່ານະ. ໂດຍ. ຖ້າເບິ່ງນະ ຄົນທີ່ບໍ່ຄືຜູ້ນັ້ນມັນຊິມານີ້ນະ. ຄັນວ່າສົມມຸດວ່າຄົນອື່ນນີ້ ບໍ່ແມ່ນຜູ້ໃຫຍ່ທາງບ່າວບຸນສາລະວັນ ໂດຍ ເພິ່ນຢາກຊື້ດິນຕອນນີ້ໃຫ້ ເຈົ້າຢາກໄດ້ຢູ່ບໍ່? ກະຢາກໄດ້. ເວົ້າງ່າຍວ່າເຮົາເກີດໃຫຍ່ຢູ່ນີ້ເນາະນາງເນາະ. ໂດຍ. ບ້ານນີ້ກໍຢູ່ນີ້ເນາະ. ໂດຍ. ຄັນສົມມຸດວ່າເພິ່ນຢາກຊື້ດິນຕອນນີ້ໃຫ້ນີ້ເອົາເນາະ. ເອົາ. ແຕ່ຜູ້ໃຫຍ່ທາງບ່າວບຸນສາລະວັນເພິ່ນບໍ່ຢາກໄດ້ດິນຕອນນີ້. ໂດຍ. ເພິ່ນຢາກໄດ້ຢູ່ໃສຊະ? ເພິ່ນໄດ້ຖາມບ່າວບຸນຢູ່ບໍ່? ບໍ່ຮູ້ຄືກັນ. ຢາກໄດ້ຕິດທາງເລກ 9 ບໍ່? ໂດຍ ຢາກໄດ້ຕິດທາງ ພໍໄດ້ເປີດຂາຍເຄື່ອງຈັ່ງຊີ້. ພໍໄດ້ເປີດຂາຍເຄື່ອງຂາຍຂອງຫຍັງຊີ້ບໍ່? ໂດຍ. ປາໂທ້ ມັນບໍ່ແມ່ນເລື່ອງງ່າຍໆປານໃດເດ້ ປອບ ອັນວ່ານາງເອີຍ. ໂດຍ. ແຕ່ເພາະຊື້ດິນຊື້ດອນ ປູກເຮືອນປູກຊານນີ້ກໍບໍ່ແມ່ນງ່າຍ. ໂດຍ. ເບິດຫຼາຍຮ້ອຍລ້ານ ເຮືອນນ້ອງຈິງໆ ອັນທາງທີມງານເຮັດໃຫ້ ເບິດແຮະ 200 ລ້ານນະ. ໂດຍ. ເຈົ້າເຫັນບໍ່ ບ້ານນັ້ນນະ ຫຼັງນັ້ນນະ ສະເພາະລຸງເຮັດໃຫ້ຫຼັງຄາກໍເບິດເກືອບ 50 ປາຍ ເຂົ້ານ້ຳເຂົ້າໃນໂນ່ນນີ້ນັ້ນໃຫ້ໄປແລ້ວ ອາຈານລາວເຮັດອີກ 130 ປາຍລ້ານ. ໂດຍ. ຍັງບໍ່ທັນໄດ້ນີ້ເລີຍຫະ. ໂອ້ ເພື່ອເຮັດຮ້ານຄ້າຮ້ານຂາຍບໍ່ໄດ້ແມ່ນນ້ອຍເນາະ. ຈັ່ງໃດຄັນຜູ້ໃຫຍ່ເພິ່ນມີເງິນນະ ຄັນວ່າເພິ່ນເວົ້າແບບ ເພິ່ນແບບວ່າເພິ່ນມີເງິນຂອງເພິ່ນເອງນະ ແບບວ່າເພິ່ນແບບວ່າມີເງິນຫຼາຍ ເວົ້າຊີ້ຊະ. ສະເພາະດິນນັ້ນຕິດທາງນີ້ກໍຍັງຂີ້ຮ້າຍ ກະຕອນໜຶ່ງມັນກໍຕົກຢູ່ 400 500 ພຸ້ນ. ບໍ່ເອົາຊີ້ຊະ ເອົາຕ່ຳໆນີ້ປະມານ 100 ປາຍໄປ. ດິນຕອນໜຶ່ງນີ້ ສົມມຸດວ່າ 30 ຄູນ 40 ນີ້ກໍ 100 ປາຍລ້ານ ເກືອບ 200 ລ້ານແມ່ນບໍ່ເນາະ? ໂດຍ. ປາດໂທ້ ໝາຍຄວາມວ່າຜູ້ໃຫຍ່ເພິ່ນໃຈປ້ຳເດ້ ຄັນວ່າເພິ່ນນີ້ນະ. ບໍ່ ແຕ່ວ່າຄັນວ່າ ຄັນເພິ່ນເຮັດໃຫ້ກໍດີກໍສາທຸນະ ລຸງວ່ານະ. ໂດຍ. ຢ້ານເພິ່ນບໍ່ຢາກເຮັດໃຫ້ ແຕ່ເພິ່ນມາເວົ້າ ພໍດີເຮັດໃຫ້ເຮົາມີຄວາມຫວັງຫັ້ນນະເນາະ. ໂດຍ. ແມ່ນບໍ່ນະ? ໂດຍ. ຄວາມຄິດຂອງໂຕ ໂຕຄິດວ່າຊິໄດ້ນຳເພິ່ນຢູ່ບໍ່? ກະບໍ່ຮູ້ຄືກັນ ແບບຄືຊິບໍ່ໄດ້ ຄິດແບບນີ້. ຄິດວ່າເພິ່ນມາເວົ້າຊື່ໆຕິນະ ຫຼືວ່າແນວໃດ? ກະແບບກະຍັງບໍ່ຮູ້ວ່າເພິ່ນຊິເວົ້າຊື່ໆ ແຕ່ແບບວ່າມີຫຼືບໍ່ມີ ແບບເຮົາກະແບບບໍ່ຢາກຫວັງກ່ອນຈັ່ງຊີ້ນະ ແບບ ອໍ ບໍ່ຢາກຫວັງກ່ອນ. ໂດຍ. ຢ້ານແບບວ່າຫວັງໄປຫຼາຍເດ້ ຢ້ານມັນອັນນີ້ ແມ່ນບໍ່? ໂດຍ. ເພາະວ່າແບບເຮົາກະຢູ່ແບບນີ້ດົນແລ້ວ ແບບມັນກະຊິນແດ່ ແຕ່ຖ້າເພິ່ນຢາກຊື້ໃຫ້ກະຖືວ່າຂອບຄຸນຂອບໃຈເພິ່ນ ໂດຍ ທາງຜູ້ໃຫຍ່ໃຈດີ ຂອບຄຸນຂອບໃຈເພິ່ນເນາະນາງເນາະ. ໂດຍ. ເວົ້າງ່າຍກໍຄືທາງອັນວ່າຂອງທີມງານນີ້ພີ່ນ້ອງເນາະ. ໂດຍ. ສ່ວນຫຼາຍຄັນເພິ່ນຢາກຊ່ອຍເພິ່ນຊິເວົ້າບໍ່ຄ່ອຍຫຼາຍ ເວົ້າງ່າຍຊະ ເພິ່ນຢາກຊ່ອຍ ເພິ່ນມີຊິຝາກເງິນມາ ແລ້ວເພິ່ນວ່າ ເອີ ໄປແຈ້ງຂ່າວດີນ້ອງເດີ. ໂດຍ. ສົມທົບຄົນລະເທົ່ານັ້ນເທົ່ານີ້ ຄົນລະ 10 ລ້ານ 5 ລ້ານ. ໂດຍ. ມັນພໍແລ້ວ ເຮົາກໍຊື້ດິນດອນຕອນຫຍ້າໄວ້ ແລ້ວກໍທີ່ເຫຼືອກໍເຮັດແນວອື່ນຕໍ່ຊີ້ນະນາງ. ໂດຍ. ສ່ວນຫຼາຍຊິເປັນແບບນັ້ນນະ ສ່ວນຫຼາຍ. ໂດຍ. ເພິ່ນເວົ້າຫຼາຍນີ້ ສ່ວນຫຼາຍລຸງພໍ່ມາຫຼາຍນີ້ ສ່ວນຫຼາຍບໍ່ຄ່ອຍເປັນຈິງ. ເວົ້າໄປຊື່ ຖາມໄປເລື້ອຍໆ ແລ້ວກໍບໍ່ເຄີຍແບບວ່າ ສຸດທ້າຍແລ້ວກໍປ່ຽນໃຈວ່າ ເອີ ບໍ່ເອົາໝ່ອງນັ້ນໝ່ອງນີ້ ປ່ຽນໄປປ່ຽນຫັ້ນໄດ້ມື້ນີ້ກໍ ໂດຍ ປ່ຽນໄປປ່ຽນມາແລ້ວກໍບໍ່ຊ່ອຍຊີ້ນະ. ໂດຍ. ມັນແບບວ່າ ມັນກໍເລີຍແບບວ່າບໍ່ຢາກໃຫ້ເຈົ້າຫວັງຫຼາຍ. ໂດຍ. ຫວັງຫຼາຍຢ້ານມັນຜິດຫວັງ ຄັນວ່າເພິ່ນຢາກຊ່ອຍ ໂດຍ ເພິ່ນຕ້ອງໂອນເງິນມາແລ້ວ ຢ່າງຂີ້ລ້າຍກໍຕ້ອງແບບ 20 30 ລ້ານ ເພິ່ນມາລອງເບິ່ງກ່ອນວ່າເຮົາຊິມາແຈ້ງອີ່ຫຼີບໍ່. ໂດຍ. ໂນ່ນນີ້ນັ້ນນະ ວ່າເງິນຮອດແທ້ບໍ່ ອີ່ຫຍັງຊີ້ນະນາງ. ໂດຍ. ແຕ່ວ່າບາງເທື່ອແລ້ວເພິ່ນແບບ ສ່ວນຫຼາຍຈະເປັນຄົນເວົ້າຫຼາຍ ສ່ວນຫຼາຍຊິບໍ່ຄ່ອຍຊິຝາກມາຊ່ອຍ. ໂດຍ. ເພາະວ່າເພິ່ນເວົ້າທັງບໍ່ຕູນ ມື້ນັ້ນກໍເວົ້າກັບບໍ່ຕູນ ເວົ້າດິບດີນະ ເວົ້າກັບບໍ່ຕູນກໍເວົ້າຄືຊິຝາກມາ ຂໍໄປແລ້ວບັດປ່ຽນໃຈ ເວົ້າກັບໄປກັບມາແລ້ວ ເວົ້າຍາວຊີ້ນະເນາະ. ໂດຍ. ບໍ່ຕູນກໍເລີຍຄິດວ່າ ໂອ້ຍ ບໍ່ໜ້າຈະແມ່ນດອກລຸງເອີຍ ວ່າຊັ້ນວ່າ ກໍເລີຍບໍ່ກ້າມາເວົ້າຫຍັງຫຼາຍ. ໂດຍ. ຢ້ານເວົ້າຫັ້ນແຫຼະ ບໍ່ແມ່ນຫຍັງດອກເນາະ ໃຜກໍມີຄວາມຫວັງເບິດຫັ້ນແຫຼະ. ໂດຍ. ຄັນເວົ້າແລ້ວມັນກໍຕ້ອງຫວັງຄົນນະ ແມ່ນບໍ່ເນາະ? ໂດຍ. ເຖິງເວົ້າ ເຖິງແບບເຮົາຊິບໍ່ໄດ້ຫວັງໃຫຍ່ ແຕ່ເຮົາກໍຕ້ອງຫວັງ. ແມ່ນ ເລັກນ້ອຍ ກໍຕ້ອງມີຄວາມຫວັງ ແບບວ່າ ໂດຍ ເຮັດໃຫ້ເຮົາພໍດີ ໂດຍ ຄິດນຳຫັ້ນນະ ພີ່ນ້ອງເອີຍ. ໂດຍ ພໍດີນອນບໍ່ຫຼັບນີ້ນະ ແບບ ໂດຍ ສະຫຼຸບແລ້ວເພິ່ນຊິຊື້ໃຫ້ເຮົາບໍ່ ຫຼືເພິ່ນຊິບໍ່ຊື້ບໍ່ ຫຼືເພິ່ນຊິເຮັດ ຫຼືບໍ່ເຮັດ. ໂດຍ. ອີ່ຫຍັງຊີ້ນະ ຄົນເຮົາມັນລໍຄວາມຫວັງກະຕ້ອງຄິດຢູ່ແລ້ວລະ ເວົ້າງ່າຍໆຊະ. ໂດຍ. ເພິ່ນມາເວົ້າມາອັນນີ້ແບບວ່າເຮົາກະຕ້ອງຄິດແມ່ນບໍ່ລະ? ໂດຍ. ຄັນຊິບໍ່ຄິດເລີຍມັນກະບໍ່ແມ່ນແຫຼະ ຄົນເຮົາມັນຕ້ອງມີຫົວໃຈແລ້ວເວີຍ. ໂດຍ. ເພິ່ນເວົ້າດິບດີເຮົາກໍຈະຄິດແລ້ວ ໂດຍ ແມ່ນບໍ່ລະເນາະ? ເປັນທຳມະດາ ທຳມະດາ. ແຕ່ແບບວ່າເຮົາກໍຕ້ອງເຜື່ອໃຈ ແຕ່ວ່າຕ້ອງຄິດ. ແມ່ນ. ບໍ່ມີຜູ້ໃດທີ່ບໍ່ໄດ້ຄິດ. ໂດຍ ກໍຕ້ອງຄິດ ເວົ້າໃຫ້ລຸງ ລຸງກໍ ໂອ້ ຄັນສົມມຸດວ່າຜູ້ໃຫຍ່ເພິ່ນຢາກຊື້ລົດໃຫ້ລຸງນີ້ ລຸງກໍຕ້ອງຄິດຢູ່ແລ້ວວ່າມື້ໃດເພິ່ນຊິຊື້ໃຫ້ ມື້ໃດເພິ່ນຊິຝາກເງິນມາ ແມ່ນບໍ່ລະ? ແບບເຮົາກໍຕ້ອງຫວັງ ຄັນແບບເພິ່ນບອກແບບບໍ່ຊື້ ເຮົາກໍແບບຮູ້ວ່າເພິ່ນບໍ່ຊື້ກໍຖືວ່າແລ້ວ ແລ້ວນະ ແຕ່ວ່າເຮົາກໍຕ້ອງຫວັງ ແມ່ນບໍ່ເນາະ? ໂດຍ. ມັນມີລະ ມັນມີນະ ພີ່ນ້ອງເອີຍ ຜູ້ໃຫຍ່ເພິ່ນແບບວ່າ ເພິ່ນແບບວ່າເພິ່ນເວົ້າແບບ ເພິ່ນວ່າ ເອີ ເຮັດເຮືອນໃຫ້ຜູ້ນັ້ນຜູ້ນີ້ ເພິ່ນໃຊ້ວຽກເຮົາແລ້ວ ກໍເພິ່ນບອກວ່າ ເອີ ແລ້ວແລ້ວຊິຊ່ອຍຊື້ລົດຊື້ຫຍັງ ແລ້ວກໍບໍ່ມີນະ ພີ່ນ້ອງ ແບບວ່າເຮົາກໍ ເຮົາເຂົ້າໃຈຢູ່ ແຕ່ວ່າເພິ່ນບໍ່ໜ້າເອີ່ຍມານະ ຄັນເຮັດບໍ່ໄດ້ເພິ່ນກໍບໍ່ໜ້າເອີ່ຍ ຄັນວ່າຢາກໃຫ້ເຮົາເປັນສະພານບຸນໃຫ້ ແລ້ວເພິ່ນຢາກໃຫ້ເຮົາແບບວ່າເປັນສະພານບຸນ ເຮັດວຽກເຮັດງານໃຫ້ເພິ່ນ ແລ້ວກະ ໂດຍ ສ່ຳນັ້ນເຮົາກໍດີໃຈແລ້ວ ເວົ້າງ່າຍຊະ ແລ້ວເພິ່ນເອີ່ຍມາວ່າ ເອີ ເຮັດວຽກຕົວນີ້ແລ້ວ ຕົວນີ້ແລ້ວ ແລ້ວອ້າຍຊິຝາກເງິນໄປ ຫຼືວ່າພໍ່ຊິຝາກເງິນໄປ ອັນຕື່ມໃສ່ລົດເຈົ້າ ມັນຂາດເທົ່າໃດ ຈັ່ງຊັ້ນຊີ້ນະ ປອບ ຄົນເຮົາກໍຕ້ອງຄວາມຫວັງແຫຼະເນາະ ເນາະ ຫວັງມື້ໃດເຂົາຊິໃຫ້ເນາະ ເອີ ມື້ໃດເຂົາຊິໃຫ້ ແມ່ນບໍ່ລະ? ໂດຍ ເພາະເພິ່ນເອີ່ຍມາແລ້ວຫັ້ນນະ ແບບວ່າບາງເທື່ອມັນກໍບໍ່ໂທດເພິ່ນດອກ ບາງເທື່ອເພິ່ນອາດຈະມີບັນຫາຂັດຂ້ອງ ເຈັບເປັນເອັນອຸ່ນ ຫຼືວ່າເພິ່ນບໍ່ສະບາຍໃນຄອບໃນຄົວ ໃນເຮືອນໃນຊານ ເພິ່ນກໍ ເຮົາກໍບໍ່ໂທດນະ ແຕ່ວ່າ ໂດຍ ບາງເທື່ອເພິ່ນງຽບໄປເລີຍຊີ້ນະນ້ອງ ແບບມິດຈີ່ໄປເລີຍຊີ້ນະ ເຮົາກໍ ແຕ່ຖ້າດີສຸດກໍບໍ່ຕ້ອງເວົ້າ ແມ່ນ ຄັນຢາກໃຫ້ແບບມີແຕ່ເຮັດແລ້ວ ແລ້ວກໍ ເອົາໃຫ້ເລີຍ ເອົາໃຫ້ເລີຍ ມັນມີ ມັນມີອັນວ່າແມ່ຄົນໜຶ່ງ ເພິ່ນຢູ່ຝັ່ງໄທ ແມ່ເພິ່ນກໍຖືວ່ານ້ຳໃຈງາມອີ່ຫຼີ ເພິ່ນບໍ່ໄດ້ເອີ່ຍວ່າຊິໃຫ້ເທົ່ານັ້ນເທົ່ານີ້ຊີ້ນະ ພໍເຮັດເຮືອນສາວຢານະ ເພິ່ນວ່າບ້ານສະແລວ ລຸງເຮັດເຮືອນໃຫ້ລາວແລ້ວຮຽບຮ້ອຍແລ້ວ ຈົບເຮືອນແລ້ວ ແມ່ເພິ່ນກໍຝາກເງິນມາໃຫ້ລຸງສ່ວນໂຕ ຕອນນັ້ນປະມານ 1,000 ດອນລານີ້ແຫຼະ ພີ່ນ້ອງເອີຍ ລາວໃຫ້ຊື່ໆ ເປັນນ້ຳຈິດນ້ຳໃຈ ລາວໃຫ້ແບບວ່າໃຫ້ເຮົາຄ່າວິ່ງເຕັ້ນ ຄ່ານ້ຳມູກນ້ຳມັນ ໂດຍ ເພິ່ນໃຫ້ 1,000 ດອນລາ ກໍປະມານ 20 ລ້ານກີບ ໂດຍ ເພິ່ນໃຫ້ເພື່ອເຮົາແລ່ນວຽກແລ່ນງານ ອັນນັ້ນລາວບໍ່ໄດ້ເວົ້າວ່າລາວຊິເອົາໃຫ້ເອົາຫຍັງນະ ໂດຍ ເພິ່ນສຸດທ້າຍເພິ່ນກໍຝາກມາໃຫ້ເຮົາເລີຍຊີ້ນະ ໂດຍ ເພາະແບບນັ້ນວ່າ ເອີ ແບບ ຖ້າເຮົາໄດ້ແບບນັ້ນ ແບບເຮົາຊິຕື່ນເຕັ້ນດີໃຈ ໂດຍ ມັນກໍແບບວ່າ ຄືແບບ ແມ່ນ ເຊີໄພຣແຮງ ໂດຍ ເຮົາມັນເຊີໄພຣແຮງ ໂດຍ ຫັ້ນນະ ແບບແມ່ເພິ່ນກໍ ເພິ່ນຢູ່ສະວິດເຊີແລນ ຕອນນັ້ນແມ່ເພິ່ນກໍຊ່ອຍເຮືອນສາວຢາ ເປັນລັງເລີຍພີ່ນ້ອງເອີຍເນາະ. ແລ້ວກໍເຮັດວຽກເຮັດງານໃຫ້ເພິ່ນຈົບແລ້ວເພິ່ນກໍເອົາໃຫ້ ແຕ່ແມ່ລາວກໍບໍ່ໄດ້ເອີ່ຍກ່ອນວ່າລາວຊິໃຫ້ຫຼືບໍ່ໃຫ້ນະ. ໂດຍ ແຕ່ພໍເຮັດວຽກຈົບໃຫ້ເພິ່ນ ຂຶ້ນເຮືອນຂຶ້ນຊານຮຽບຮ້ອຍແລ້ວ ເພິ່ນຈັ່ງໂອນເງິນມາໃຫ້. ໂດຍ ສ່ວນໂຕລຸງ ແຕ່ຖ້າເຂົາເອີ່ຍກ່ອນຈັ່ງຊີ້ແລ້ວແບບເຮົາກໍຊິຫວັງ. ແມ່ນ ເຮົາກໍຫວັງ ລຸງນອນເຮົາບໍ່ຫຼັບ ເວົ້າແທ້ນ້ອງ ອີ່ຫຼີ ໃຜກໍນອນກໍບໍ່ຫຼັບ ແບບວ່າ ໂອ້ ເພິ່ນຊິຝາກເງິນມາ ມັນຂາດຢູ່ ໂດຍ 300,000 400,000 ເພິ່ນຊິຊ່ອຍຈັ່ງຊີ້ນະ ເຮົາກໍຫວັງ. ພໍເຮັດແລ້ວ ເຮັດວຽກເຮັດງານແລ້ວ ແລ້ວມັນ ເພິ່ນງຽບໄປເລີຍຊີ້ນະ ເຮົາກໍບໍ່ກ້າຖາມແມ່ນບໍ່ລະ ບໍ່ກ້າຖາມບໍ່ທວງນະ. ຄົນເວົ້າບໍ່ຄືຄົນຫວັງນະ. ແມ່ນ ຄົນເວົ້ານີ້ເພິ່ນເວົ້າໄປວິດປາກ ໂດຍ ແລ້ວກໍແລ້ວ ແຕ່ຄົນຫວັງນີ້ຕິ ມັນຫວັງແບບ ເຮົາກໍບໍ່ໄດ້ແມ່ນວ່າລ່ຳວ່າລວຍ ເຮົາບໍ່ໄດ້ມີນະ ມັນກໍຄິດທຸກມື້ແມ່ນບໍ່ນາງ? ທຸກມື້ ແບບວ່າ ໂອ້ ເພິ່ນແບບວ່າເພິ່ນກໍເວົ້າແບບ ຂໍອັນຊື່ນາມສະກຸນພີ່ນ້ອງຈະມາເດີ ຢ້ານແບບພໍ່ໂອນເງິນໃຫ້ຜູ້ໜຶ່ງຜູ້ດຽວ ຢ້ານເພິ່ນແບນໂນ່ນນີ້ນັ້ນຫັ້ນນະ ເພິ່ນກໍໃຫ້ລຸງຂໍເລກບັນຊົງບັນຊີ. ອັນນີ້ກໍຄືເພິ່ນເຄີຍເວົ້າຫັ້ນນະພີ່ນ້ອງເອີຍ ແຕ່ວ່າເວົ້າໃຫ້ນ້ອງຟັງ ວ່າຫວັງຫຍັງກໍບໍ່ຕ້ອງຫວັງຫຍັງຫຼາຍ. ໂດຍ ເວົ້າງ່າຍ ຫວັງຄືລຸງນີ້ກໍນອນຈົນບໍ່ຫຼັບນ້ອງເອີຍ ແລ້ວກໍສຸດທ້າຍກໍວ່າງເປົ່າຫັ້ນນະ ເວົ້າງ່າຍຊະ. ມັນກໍເລີຍແບບວ່າ ຢາກໃຫ້ບອກນ້ອງເພິ່ນວ່າ ປະສົບການແບບນີ້ລຸງເຄີຍເຈີມາແລ້ວນະ ແບບວ່າ ໂດຍ ມັນຄາດຫວັງຫຍັງຫຼາຍບໍ່ໄດ້ຊັ້ນນະ ເວົ້າງ່າຍ ໂດຍ ເພາະວ່າເງິນເພິ່ນ ເພິ່ນຢາກໃຫ້ເຮົາກໍໃຫ້ ບໍ່ຢາກໃຫ້ເຮົາແລ້ວກໍແລ້ວ. ໂດຍ ເພິ່ນຢາກຊ່ອຍກໍຊ່ອຍ ເພິ່ນບໍ່ຢາກຊ່ອຍແລ້ວກໍແລ້ວ. ຖ້າເພິ່ນຊ່ອຍເຮົາກໍຖືວ່າເພິ່ນກໍຢາກຊົດຢາກຊ່ອຍອີ່ຫຼີ ຢາກທຳບຸນ ໂດຍ ທຳກຸສົນອີ່ຫຼີນະ ແບບວ່າຄົນເຮົາມັນກໍແລ້ວແຕ່ຄົນ ເຈດຕະນາຂອງຄົນເນາະ ມັນ ໂດຍ ມັນເຂົ້າມາແບບໃດ ຮູບແບບໃດຊີ້ນະເນາະ. ກໍເລີຍແບບ ຄືຊຸມື້ນີ້ ຄັນແບບວ່າ ຄັນລຸງນີ້ນະ ຄັນບໍ່ເຫັນເງິນອີ່ຫຼີນີ້ ລຸງບໍ່ແຈ້ງຂ່າວດີ. ນອກຈາກເພິ່ນບອກໄປແຈ້ງຂ່າວດີນ້ອງເດີ ດຽວອ້າຍຊິໂອນໃຫ້ມື້ອື່ນມື້ຮືນີ້ ອ້າຍບໍ່ຟ້າວແຈ້ງ ເພາະວ່າຢ້ານແຈ້ງໄປແລ້ວ ໂຕຕ້ອງ ນອນບໍ່ຫຼັບ ຢ້ານໂຕແບບວ່າໂຕຕື່ນເຕັ້ນຊີ້ນະເນາະ. ໂດຍ ໂຕຕື່ນເຕັ້ນແລ້ວ ບັດມາມື້ລຸນວ່າເພິ່ນບໍ່ຝາກມາໃຫ້ ປັບ ເພິ່ນປ່ຽນໃຈແລ້ວ ມັນຮູ້ສຶກວ່າເຮົາທຳລາຍຈິດໃຈນ້ອງເພິ່ນໂພດນະພີ່ນ້ອງ. ໂດຍ ຄັນເພິ່ນບອກກ່ອນນີ້ ນອກຈາກຄົນທີ່ວ່າ ຍົກຕົວຢ່າງຄືອ້າຍເພິ່ນຊະເນາະ ພີ່ນ້ອງເນາະ ອ້າຍລາວທີ່ວ່າຊ່ອຍທີ່ກອງມີ ອັນວ່າເຮັດສວນມັນ ອັນຊ່ອຍເລື່ອງຄ່າເຮືອນແຕ່ງກິນ ຫຼືວ່າຊ່ອຍຫຼາຍຄົນ ສາວຄຳ ສາວມອນນີ້ ລຸງເຊື່ອຢູ່ ຄັນອ້າຍລາວແບບວ່າລາວຮັບປາກຄຳໃດແລ້ວຄຳນັ້ນຊີ້ນະ ແລະເພິ່ນກໍຢູ່ນຳເຮົາມາຫຼາຍປີ 3-4 ປີແລ້ວ ເພິ່ນແບບວ່າ ໂດຍ ເພິ່ນເວົ້າແລ້ວບໍ່ເຄີຍຜິດຄຳເວົ້າຊີ້ນະນາງ ແບບນັ້ນນະ ອ້າຍເວົ້າໄດ້ຢູ່ ສົມມຸດວ່າອ້າຍລາວບອກວ່າມື້ອື່ນອ້າຍຊິຝາກມາເດີ ຕອນນີ້ມັນເປັນຕອນແລງບ້ານອ້າຍແຫຼະ ຄືແບບອ້າຍມາຖ່າຍຊີ້ ອ້າຍສາມາດເວົ້າກັບເຈົ້າໄດ້ວ່າມື້ອື່ນອ້າຍຊິມີຂ່າວດີມາແຈ້ງເຈົ້າເດີ ໂດຍ ໂນ່ນນີ້ນັ້ນນະ ເວົ້າໄດ້ ເພາະວ່າມື້ອື່ນນີ້ລາວກໍຝາກມາໂລດຊີ້ນະ ລາວບໍ່ເຄີຍຜິດຄຳເວົ້າຫັ້ນນະ. ໂດຍ ແຕ່ມີຫຼາຍຄົນທີ່ ອັນນີ້ນະ ໂອ້ຍ ແບບ ມັນເຄີຍມີເທື່ອໜຶ່ງ ຂໍອະນຸຍາດເວົ້າສູ່ພີ່ນ້ອງຟັງເນາະ ຫຼາຍປີແລ້ວພີ່ນ້ອງເອີຍເນາະ ເລື່ອງເຮືອນອີ່ຫຼ້າສົມໂອ ເພາະວ່າມີທັງຜູ້ໃຫຍ່ໃຈດີເພິ່ນສອງທ່ານ ຄົນໄທຜູ້ໜຶ່ງ ແລ້ວກໍຄົນລາວເຮົານີ້ໄປຢູ່ເມືອງນອກຜູ້ໜຶ່ງ. ໂດຍ ເອື້ອຍເພິ່ນນະ ເພິ່ນຝາກເງິນມາສົມທົບຊື້ດິນຕອນໜຶ່ງແລ້ວ ແລ້ວບັດນີ້ດິນຕອນຂ້າງຫຼັງຫັ້ນ ມັນບໍ່ພໍຕອນນັ້ນ. ໂດຍ ມັນເງິນເພິ່ນບໍ່ພໍ ແລ້ວເພິ່ນໂທມາຫາລຸງວ່າເພິ່ນຊິໃຫ້ລຸງຊື້ໃຫ້ກ່ອນ. ໂດຍ ຊື້ເປັນຊື່ນ້ອງສົມໂອກັບຊື່ນ້ອງຫຼອດ. ໂດຍ ບ້ານໂພນສິມຫັ້ນແຫຼະ ຕອນນັ້ນນະເພິ່ນຂາຍຢູ່ ບ່າວໂສເພິ່ນຂາຍຢູ່ຕອນໜຶ່ງ 40,000 ລຸງກໍເອົາເງິນແມ່ນ້ອງເນເນ່ນີ້ ໄປຂໍເງິນເມຍໄປຊື້ໃຫ້ເພິ່ນ ແລ້ວເພິ່ນຜ່ອນລຸງແຄ່ 15,000 ຜ່ອນ 15,000 ເອົາມາໃຫ້ລຸງ 15,000 ແລ້ວກໍອີກ 25,000 ນະບໍ່ໄດ້ໃຫ້ເລີຍ ແລ້ວກໍຫາຍ ຂາດການຕິດຕໍ່ເບິດ. ແລ້ວກໍໄດ້ເປັນບົດຮຽນລຸງຕັ້ງແຕ່ມື້ນັ້ນມາເລີຍວ່າ ຄັນບໍ່ມີເງິນນີ້ ລຸງບໍ່ກ້າເຮັດໃຫ້ໃຜນະ. ອັນນັ້ນກໍເອື້ອຍເພິ່ນກໍຍ້ອນວ່າເຮົາຄິດວ່າເພິ່ນເປັນຜູ້ໃຫຍ່ ເຊື່ອໃຈເພິ່ນ. ແມ່ນ ກໍເພິ່ນເຄີຍຊື້ ເພິ່ນເຄີຍຊ່ອຍເຂົາເດັກນ້ອຍນະ. ໂດຍ ແຕ່ເພິ່ນບອກວ່າເພິ່ນບໍ່ໄດ້ເຮັດວຽກ ລູກສາວເພິ່ນເປີດຮ້ານອາຫານໂນ່ນນີ້ນັ້ນແຫຼະ ລາວນັ້ນລ້ຽງຫຼານນ້ອຍໃຫ້ລູກລາວ. ໂດຍ ເວລາສິ້ນເດືອນມາ ລູກສາວເອົາໃຫ້ເທື່ອລະພັນສອງພັນນີ້ ລາວກໍໂອນມາຊ່ອຍເຂົາ ລາວວ່ານະ ລາວວ່າ ເດືອນໜຶ່ງ ດຽວ 2 ເດືອນນີ້ຊິຈົບ. ເດືອນແລກນະເພິ່ນຝາກເງິນມາໃຫ້ 15,000 ບາດ ຍັງເຫຼືອ 25,000 ບາດ ແລ້ວງຽບເລີຍ ບໍ່ໄດ້ຜ່ອນລຸງເລີຍ. ຕັ້ງແຕ່ມື້ນັ້ນມາລຸງບໍ່ຢາກເຊື່ອໃຈປານໃດ. ຜູ້ໃຫຍ່ນະ ຄັນວ່າເຫັນເງິນແລ້ວເຮົາກໍເຮັດວຽກເຮັດງານໃຫ້ເພິ່ນໄດ້. ໂດຍ ຄັນບໍ່ເຫັນເງິນແລ້ວກໍໃຫ້ເພິ່ນເວົ້າວ່າ ໄປແຈ້ງຂ່າວດີຜູ້ນັ້ນຜູ້ນີ້ ລຸງຢາກຍອມເລີຍ ໂດຍສະເພາະແບບອອກໃຫ້ກ່ອນໂນ່ນນີ້ນັ້ນນີ້ ບໍ່ກ້າ. ຊຸມື້ນີ້ອີກຢ່າງເຮົາກໍບໍ່ໄດ້ລ່ຳໄດ້ລວຍ ເຮົາບໍ່ໄດ້ມີ ໂດຍ ຊັ້ນນະ. ໂດຍ ຢ່າຊະ. ຮະ? ບອກວ່າຢ່າຊະ. ອັນນີ້ຄືກັນແຫຼະເນາະ ເວົ້າ ໂດຍ ວ່າບໍ່ຢາກໄດ້ໝ່ອງນີ້ ບາງເທື່ອເພິ່ນກໍອາດຈະວຽນໄປຫັ້ນໄປນີ້ຊີ້ນະນ້ອງ ແບບວ່າ ໂດຍ ເພື່ອວ່າຢາກໃຫ້ບ່ຽງເບນຄວາມສົນໃຈ. ຄັນໄດ້ດີກໍສາທຸ ໂມທະນາບຸນນຳຫັ້ນນະ ແບບວ່າຄັນວ່າເພິ່ນ ໂດຍ ຊື້ໜ້າທາງໃຫ້ເຈົ້າໄດ້ ແລ້ວກໍປຸກເຮືອນ ໂດຍ ປຸກຊານໃຫ້ເຈົ້າໄດ້ ໂດຍ ໂອ້ ຖືວ່າເປັນບຸນເປັນກຸສົນອັນຍິ່ງໃຫຍ່ ໂດຍ ຄັນເພິ່ນເຮັດໄດ້ນະ ໂດຍ ຖືວ່າເຮົາມີວາດສະໜາຕໍ່ກັນ ໂດຍ ຄັນວ່າມັນບໍ່ໄດ້ຫຍັງເລີຍແຫຼະ ເວົ້າຊື່ໆນີ້ບໍ່ຢາກເວົ້າລຸງນະ ໂດຍ ຄືເພິ່ນເວົ້າ ເຮົາກໍຕ້ອງຫວັງແມ່ນບໍ່? ຫວັງບໍ່? ຫວັງເນາະ ຫວັງ ແຕ່ຫວັງບໍ່ຫຼາຍເນາະນາງເນາະ ໂດຍ ຖ້າບໍ່ຮອດມັນນຶກມັນໄດ້ນະຄືເນາະ ໂດຍ ຄັນສົມມຸດວ່າເພິ່ນມີຜູ້ໃຫຍ່ທາງອື່ນບອກວ່າ ເພິ່ນຢາກຊື້ເດີ່ນໝ່ອງນີ້ໃຫ້ ແລ້ວປຸກຢູ່ນີ້ໃຫ້ ກໍເອົາເນາະ ປອບເນາະ ບໍ່ໄດ້ຢາກໄດ້ປານໃດ ຢູ່ຂ້າງທາງ ກໍຢາກໄດ້ ຢາກໄດ້ ແຕ່ວ່າມັນແພງ ແຕ່ຖ້າແບບເງິນເພິ່ນຝາກມາຫຼາຍຈັ່ງຊີ້ ແບບຢາກໄດ້ດິນກາງທາງ ກໍຖືວ່າໄດ້ ເຮົາແບບບ່ອນໃດກໍໄດ້ໝົດ ແມ່ນ ສຳລັບເຮົາ ແມ່ນ ວ່າສຳລັບຄືເຈົ້ານະ ຄືແບບ ໂດຍ ໝ່ອງໃດກໍໄດ້ເນາະນາງເນາະ ຂໍວ່າແຕ່ເພິ່ນເຮັດໃຫ້ ໂດຍ ວ່າແຕ່ເພິ່ນຊື້ໃຫ້ ໂດຍ ຖ້າເຈດຕະນາຜູ້ໃຫຍ່ເພິ່ນຝາກເງິນມາຕ່ຳມາແບບ 200 ລ້ານ 300 ລ້ານ ຊິຊື້ຂ້າງທາງກໍໄດ້ເນາະນາງເນາະ ເວົ້າເຖິງຫັ້ນນະ ກະຍັງບໍ່ຮູ້ຄືກັນ ກໍເວົ້າເຖິງຫັ້ນແຫຼະ ເວົ້າເຖິງວ່າ ໂດຍ ສົມມຸດເພິ່ນຝາກມາປານນັ້ນແຫຼະ ໂດຍ ມັນຈຸບດິນຂ້າງທາງ ເຮົາກໍເອົາດິນຂ້າງທາງ ດິນຂ້າງທາງ ໂດຍ ແຕ່ວ່າມັນ ຄືຕອນນີ້ນີ້ ບໍ່ແມ່ນແຕ່ນາງປັອບດອກ ໃນທີມງານນີ້ນະ ຢາກໃຫ້ນ້ອງໄດ້ນະ ພີ່ນ້ອງເອີຍ ໂດຍ ເອົາຢູ່ໝ່ອງນີ້ 20 ລ້ານນີ້ກໍຍັງຊິ ຍາກ ຍາກເລີຍນະ ໂດຍ ເພາະວ່າຫຍັງ ມັນຄືຜູ້ໃຫຍ່ເພິ່ນກະຈັກຊິວ່າແນວໃດເນາະ ຫຼາຍຄົນກະ ເພິ່ນກະຍັງເບິ່ງຢູ່ ແຕ່ນ້ອງກະບໍ່ໄດ້ເປັນຄົນຂີ້ຄ້ານຂີ້ກຽດຫຍັງ ກະນ້ອງກະໄປເຮັດວຽກເຮັດງານ ສູ້ການສູ້ງານຢູ່ ໂດຍ ໄປຊຸມື້ ຄັນນອກຈາກມື້ໃດທີ່ແບບວ່າເຈັບເປັນເອັນອຸ່ນ ຫຼືວ່າມີວຽກຢູ່ເຮືອນ ຮື້ໄຮ່ຮື້ສວນ ຈັ່ງຢູ່ເນາະນາງເນາະ. ມື້ແລງໄປບໍ່ ບ້ານດົງ? ບໍ່ຮູ້ຄືກັນ ບໍ່ຮູ້ຄືກັນ ໝູ່ພາໄປກໍຖືວ່າບໍ່ໄດ້ໄປ. ຕ້ອງອາໄສໝູ່ໄປ. ໂດຍ ມື້ນີ້ນີ້ຂີ່ລົດໃຜມາ? ລົດຫວຽດມາສົ່ງ. ເອົາຫວຽດເພິ່ນມາສົ່ງ? ໂດຍ ຕອນເຊົ້າເພິ່ນມາຮັບໄປ ຫຼືວ່າຈັ່ງໃດ? ໄປນຳຄົນຢູ່ບ້ານດຽວກັນ ໄປນຳອ້າຍດຽວ. ໂດຍ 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 ບໍ່ມີຫຍັງກິນເຂົ້າແລງແລ້ວບໍ່? ກໍມີຢູ່. ມີ ໂດຍ ຢູ່ເຮືອນ ຢູ່ເຮືອນ. ບໍ່ໄດ້ຊື້ຫຍັງມາຝາກ? ໂດຍ ບໍ່ເປັນຫຍັງ ພໍໄດ້ກິນຢູ່ໝີ່. ຮະ? ໄດ້ກິນໝີ່ແລ້ວ. ກິນແຕ່ໝີ່ນະ ໂອ້ ແທ້ເລີຍ. ດີ ບໍ່ມີກໍໜໍ່ໄມ້. ຕົ້ມໜໍ່ໄມ້ຖ້າແລ້ວ. ເບິ່ງມື້ນີ້ສີຂາວໆ ມື້ນີ້ສົງໄສຕ້ອງມີຂ່າວດີແນ່ໆແຫຼະ ພີ່ນ້ອງເອີຍ. ແທ້ ຖ້າເບິ່ງໂລດ ບໍ່ເຊື່ອ. ອີ່ຫຼີຕິ? ຈັ່ງຫວະ ເຮົາກໍຍັງບໍ່ຮູ້. ໂດຍ ແຕ່ວ່າລຸງເຫຼົາເບິ່ງນະ. ແທ້ ແທ້ ກໍຍັງບໍ່ຟ້າວເວົ້າດອກ ພີ່ນ້ອງເອີຍເນາະ. ໂດຍ ເງິນຢູ່ໃນກະເປົານີ້ຈັ່ງຫວະ. ເອົາ ຈັ່ງວ່າໄດ້ໂຕນີ້ນີ້ ລຸງຍັງບໍ່ຮູ້ເດ້ ບໍ່ໄດ້ແມ່ນ ບໍ່ໄດ້ແຈ້ງນະ ບໍ່ໄດ້ແຈ້ງເດີ. ໂດຍ ບໍ່ແມ່ນບໍ່ກ່ຽວກັບເຮົາເດີນີ້ເດີ ເຮົາແຄ່ເຮົາເວົ້າ ເຮົາເດົາເບິ່ງຊື່ ສີໜ້າໂຕຄືຂາວໆ ມື້ນີ້ຊັ້ນດອກ ມີອໍດ້ານະ ພີ່ນ້ອງເອີຍເນາະ. ໂດຍ ເອົາເງິນໄປຊື້ຂະໜົມໄປ ໄປຊື້ຂະໜົມມາຝາກມື້. ມື້ໜ້າອີກກໍໄດ້. ຮະ? ມື້ໜ້າອີກກໍໄດ້. ມື້ໜ້າໄດ້ເນາະ ໄດ້ແທ້ບໍ່? ອີ່ຫຼີ. ວ່າແທ້ ວ່າຊິຊື້ປາມາ ບໍ່ເຫັນຈັກເທື່ອປານະ ພີ່ນ້ອງເອີຍ. ເອົາ ໄປໂລດນະ. ພໍໄດ້ໄປບຸນ. ເອົາ ພໍໄດ້ໄປຍ່າງປ່າໝາກປຸ້ງມື້ແລງ. ໂດຍ ຂອບໃຈ. ມື້ນີ້ມີບຸນເດ້ ພີ່ນ້ອງເອີຍ ຢູ່ບ້ານດົງເນາະ. ໂດຍ ຢ້ານວ່ານ້ອງເພິ່ນໄປທ່ຽວງານ ຢ້ານບໍ່ມີເງິນແຫຼະ ພໍໄດ້ເອົາເງິນປາລູກໂປ່ງເນາະ. ໂດຍ ເອົາ ໂອເຄເນາະ ນາງເນາະ. ໂດຍ ຂອບໃຈ. ເອົາ ສະບາຍດີເດີ ເພິ່ນເດີ. ໂດຍ ໂດຍ ຝົນຕົກແຫຼະ. ໂດຍ ຂອບໃຈເດີ. ໂດຍ ຂໍໃຫ້ເດີນທາງປອດໄພ ຂໍໃຫ້ສຸຂະພາບແຂງແຮງ. ໂດຍ ຂໍໃຫ້ລ່ຳໃຫ້ລວຍ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນ. ໂດຍ ໂອ້ຍ ໂດຍ ເອົາໄມ້ມາ ມາ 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 ມາ. ຫາແຕ່ມາແຕ່ເຮັດວຽກ ພີ່ນ້ອງເນາະ. ກັບລຸງກັບຟ້າວເມືອເຮັດກິນແດ່. ໂດຍ ພໍດີວ່າມື້ນີ້ ອັນນັດທາງເຂົາປ້າພໍ່ລັກພໍ່ລອຍເມືອຫຼິ້ນເຮືອນແດ່ ພີ່ນ້ອງເນາະ. ເປັນຄົນຮູ້ຈັກຮັກແພງກັນນີ້ແຫຼະ ມາບ້ານເພິ່ນກໍຕ້ອງຮັກແພງກັນ ພີ່ນ້ອງເອີຍ. ເຮົາກໍມາທາງໄກເນາະ ພີ່ນ້ອງເນາະ. ໄປ ເອົາ ສຳລັບຄລິບນີ້ກໍຂໍຕົວຈົບຄລິບກ່ອນ ພີ່ນ້ອງເອີຍເນາະ. ແລ້ວກໍໄປແລ້ວ ພີ່ນ້ອງເອີຍ.